ຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ແລະ ຄະນະຜູ້ແທນຂັ້ນສູງນະຄອນໂຮຈິມິນ ໄດ້ພົບປະສອງຝ່າຍ ໂດຍໄດ້ຕີລາຄາຄືນການຮ່ວມມືໄລຍະຜ່ານມາ ແລະ ທິດທາງສືບຕໍ່ການພົວພັນຮ່ວມມືໃນໄລຍະຕໍ່ໜ້າ. ໃນວັນທີ 15 ພຶດສະພາຜ່ານມາ, ຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ນຳໂດຍສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ເຂົ້າວາງກະຕ່າດອກໄມ້ຢູ່ອະນຸສອນສະຖານປະທານໂຮຈິມິນ ເນື່ອງໃນໂອກາດເດີນທາງຢ້ຽມຢາມ ແລະ ເຮັດວຽກຢູ່ນະຄອນໂຮຈິມິນຢ່າງເປັນທາງການ. ຈາກນັ້ນກໍໄດ້ເຂົ້າຮ່ວມພິທີພົບປະສອງຝ່າຍ ລະຫວ່າງຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ນຳໂດຍສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ແລະ ຄະນະຜູ້ແທນຂັ້ນສູງນະຄອນໂຮຈິມິນ ນຳໂດຍສະຫາຍ ວໍ ວັນມິງ ກຳມະການສູນກາງພັກ, ຮອງເລຂາຄະນະພັກ, ປະທານສະພາປະຊາຊົນນະຄອນໂຮຈິມິນ ຢູ່ໂຮງແຮມມາເຈສຕິກ. ການພົບປະຄັ້ງນີ້, ສອງຝ່າຍໄດ້ຮ່ວມກັນຕີລາຄາສູງຕໍ່ກັບຜົນສຳເລັດຂອງການຜັນຂະຫຍາຍບົດບັນທຶກການຮ່ວມມືໃນໄລຍະປີ 2021 ຫາ 2025 ເຊິ່ງມີຫຼາຍໂຄງການທີ່ສຳເລັດຢ່າງມີປະສິດທິຜົນ, ເປັນຕົ້ນການຮ່ວມມືໃນຂົງເຂດການເມືອງ ແລະ ຕ່າງປະເທດ, ວັດທະນະທຳ, ການທ່ອງທ່ຽວ, ການສຶກສາ ແລະ ອື່ນໆ. ພ້ອມດຽວກັນນັ້ນ, ກໍຍັງໄດ້ທົບທວນຄືນບາງໂຄງການທີ່ຍັງຄົງຄ້າງ ແລະ ບໍ່ທັນສາມາດຜັນຂະຫຍາຍໄດ້ຕາມແຜນການ ເຊັ່ນ ໂຄງການສ້າງງົວພັນຊີ້ນ, ໂຄງການຊ່ວຍເຫຼືອງົບປະມານ, ໂຄງການສ້າງສູນສັງຄົມສົງເຄາະ ແລະ ໂຄງການສ້າງສູນການຄ້າການທ່ອງທ່ຽວລະຫວ່າງສອງນະຄອນ. ສ່ວນການຮ່ວມມືລະຫວ່າງສະພາປະຊາຊົນນະຄອນຫຼວງວຽງຈັນ ແລະ ນະຄອນໂຮຈິມິນ, ຝ່າຍນະຄອນຫຼວງວຽງຈັນໄດ້ສະເໜີໃຫ້ສືບຕໍ່ຮ່ວມມືກັນໃນໄລຍະປີ 2026 ຫາ 2030 ໂດຍເນັ້ນໃສ່ສາມວຽກງານຈຸດສຸມຄື ການແລກປ່ຽນຄະນະຜູ້ແທນໂຮຈິມິນ ແລະ ນະຄອນຫຼວງວຽງຈັນຢ່າງເປັນປົກກະຕິ, ການຫັນເປັນທັນສະໄໝໃນລະບົບການບໍລິຫານຈັດການພາຍໃນອົງການຈັດຕັ້ງສະພາ ກໍຄືລະບົບການດຳເນີນກອງປະຊຸມ, ລະບົບຈັດເກັບເອກະສານ, ການສື່ສານກັບປະຊາຊົນແບບອອນລາຍ ແລະ ລະບົບຮັບຄຳສະເໜີ, ຕິດຕາມຜົນການແກ້ໄຂຄຳສະເໜີຂອງປະຊາຊົນແບບທັນສະໄໝ, ການເສີມຂະຫຍາຍການຮ່ວມມື ແລະ ຊ່ວຍເຫຼືອໃນການກໍ່ສ້າງ, ຝຶກອົບຮົມໃຫ້ສະມາຊິກສະພາປະຊາຊົນ ແລະ ພະນັກງານຂອງສະພາປະຊາຊົນ. ໃນຕອນທ້າຍ, ສະຫາຍ ອາດສະພັງທອງ ສີພັນດອນ ໄດ້ຕາງໜ້າໃຫ້ຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງຄະນະຜູ້ແທນນະຄອນໂຮຈິມິນ, ພ້ອມທັງໄດ້ກ່າວອວຍພອນໃຫ້ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ, ເວົ້າລວມເວົ້າສະເພາະລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນໂຮຈິມິນ ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ.